ໂອ້ໂຫ ທຸກຄົນ ຍິ່ງທຳຄລິບກ່ຽວກັບເສັ້ນທາງຖະໜົນຂອງປະເທດໄທ ບ່າວພິມຍິ່ງເຂົ້າໃຈ ແລ້ວກໍຍິ່ງເຫັນການພັດທະນາບໍ່ເຄີຍຢຸດຂອງເມືອງໄທນະທຸກຄົນ. ບໍ່ຮູ້ວ່າເມືອງໄທເອົາງົບປະມານມາຈາກສ່ວນໄຫນບ້າງທຸກຄົນ ທີ່ວ່າສ້າງທາງກັນແບບທຸກວີ່ທຸກວັນ ບໍ່ເຄີຍຢຸດບໍ່ເຄີຍຢ່ອນນະທຸກຄົນ. ບໍ່ວ່າຈະເປັນເສັ້ນທາງລົດໄຟຄວາມເລັວສູງ, ເສັ້ນທາງລົດໄຟລາງຄູ່ ແລ້ວກະຖະໜົນມໍເຕີເວ, ຖະໜົນຍົກລະດັບນະ, ທາງຫຼວງ ຫຍັງທຸກຢ່າງເຍອະແຍະມາກມາຍທຸກຄົນ. ແຕ່ວ່າຍັງຄົງກໍ່ສ້າງກັນໄປເລື້ອຍໆທຸກວັນຈິງໆນະທຸກຄົນ. ມື້ນີ້ກໍຄົງຈະເປັນຄລິບທີ່ບ່າວພິມຢາກຈະມາໄຂຂໍ້ຂ້ອງໃຈທຸກຄົນວ່າເມືອງໄທເຂົາທຳຖະໜົນທຸກວັນນີ້ແບບເງິນມາຈາກໄຫນກັນບ້າງນະທຸກຄົນ. ທຸກຄົນ ດຽວເຮົາຈະໄປເບິ່ງຄລິບກັນ ແລ້ວກະບ່າວພິມຈະຂໍຖາມໄປເລື້ອຍໆທຸກຄົນ ເພາະວ່າມື້ນີ້ກໍມີໂຄງການໜຶ່ງທີ່ຢາກຈະໃຫ້ທຸກຄົນໄດ້ເບິ່ງ ທຸກຄົນ ເປັນແບບບິກໆກັນເລີຍນະທຸກຄົນ. ໄປ ເຮົາໄປຊົມຄລິບພ້ອມກັນ. ທຸກຄົນ ນີ້ກໍຄືການກໍ່ສ້າງເສັ້ນທາງຂອງລົດໄຟທຸກຄົນ. ມັນເປັນຫຍັງທີ່ວ່າມະຫຶມາຫຼາຍ ພີ່ນ້ອງເອີຍ ພີ່ນ້ອງທຸກຄົນ ເບິ່ງເອົາ ໂຄງສ້າງແຕ່ລະໂຄງທຸກຄົນ ມັນບໍ່ແມ່ນນ້ອຍໆນະ. ນີ້ ດ້ານລ່າງ ດ້ານຂ້າງກໍຍັງກໍ່ສ້າງກັນຢູ່ທຸກຄົນ. ກໍຄືທີ່ບ່າວພິມຢາກຈະຮູ້ທຸກຄົນ ນີ້ ເມືອງໄທໃຊ້ງົບປະມານ ເອົາງົບປະມານມາຈາກທີ່ໄຫນທຸກຄົນ ທີ່ວ່າມາທຳຖະໜົນທຸກວີ່ທຸກວັນກັນແບບນີ້ ແບບບໍ່ເຄີຍພັກບໍ່ເຄີຍຜ່ອນ ທຳໄປເລື້ອຍໆນະທຸກຄົນ. ແລ້ວກໍເປັນໂຄງການທີ່ມັນບໍ່ແມ່ນຈຳນວນເງິນນ້ອຍໆນະ ເງິນນ້ອຍໆນະ ແບບເປັນເງິນມະຫາສານວ່າຊັ້ນຊະ ເງິນມະຫາສານທີ່ວ່າມີການລົງທຶນສ້າງເສັ້ນທາງແຕ່ລະທີ່ຢູ່ທີ່ເມືອງໄທນີ້. ໂອ້ໂຫ ທຸກຄົນ ນີ້ແຮ່ງໃຫຍ່ເລີຍ ບິກກັນເລີຍ. ດູຈາກເສົານັ້ນແຫຼະນະທຸກຄົນ ເປັນເສົາໃຫຍ່ມາກ. ຖ້າວ່າການກໍ່ສ້າງແບບນີ້ບໍ່ເຄີຍຈົບ ບໍ່ເຄີຍສິ້ນນະທຸກຄົນ ບ່າວພິມຄິດວ່າໃນອີກຕື່ມປະມານສັກ 10 ປີ 5 ປີ 10 ປີຂ້າງໜ້າແລ້ວເສັດ ສ່ວນລຸ້ນລູກລຸ້ນຫຼານຢູ່ທີ່ເມືອງໄທກໍຄົງຈະແບບສະດວກສະບາຍທີ່ສຸດນະ. ກໍຄືຫຼັກໆ ມື້ນີ້ບ່າວພິມເອົາມາໃຫ້ດູ ກໍຄືເປັນໂຄງການໃຫຍ່ເລີຍທຸກຄົນນະ ການກໍ່ສ້າງລົດໄຟຟ້າຄວາມເລັວສູງ ຫຼືວ່າເຂົາຮຽກອະໄລ ໄຮສະປີດໃຊ່ໄໝ ລົດໄຟ ການກໍ່ສ້າງລົດໄຟ ລົດໄຟໄຮສະປີດ ບໍ່ແມ່ນໄຟຟ້ານະທຸກຄົນ ເປັນລົດໄຟໃຊ່ໄໝ. ຖືວ່າໃຫຍ່ແຮງພີ່ນ້ອງ. ແລ້ວກໍທີ່ບ່າວພິມສັງເກດອີກຕື່ມຢ່າງໜຶ່ງທຸກຄົນ ຄລິບທີ່ບ່າວພິມມາເບິ່ງນີ້ ສ່ວນຫຼາຍຈະເຫັນວ່າທຸກຈຸດທີ່ມີການສ້າງທາງຂອງລົດໄຟແຫ່ງໃໝ່ຂຶ້ນມາທຸກຄົນນີ້ ດ້ານລ່າງກໍຈະມີເສັ້ນທາງຂອງລົດໄຟເກົ່າຢູ່ແລ້ວນະທຸກຄົນ. ເສັ້ນທາງຂອງລົດໄຟເກົ່າແລ້ວ ແບບເປັນຫຍັງແບບເມືອງໄທຈຶ່ງສ້າງແບບຄູ່ກັບເສັ້ນທາງເກົ່າແບບນີ້ໄປຕະຫຼອດນະທຸກຄົນ? ຫຼືວ່າມັນງ່າຍຕໍ່ການກຳນົດຈຸດໝາຍປາຍທາງບໍທຸກຄົນ? ນີ້ ດູຈາກໂຄງສ້າງດ້ານຊ້າຍມືທຸກຄົນ ໃຫຍ່ແຮງນະ ເປັນໂຄງສ້າງຂະໜາດຍັກກັນເລີຍ. ນີ້ແຫຼະເລີຍເປັນຄຳຖາມທີ່ວ່າຄາໃຈບ່າວພິມມາຕະຫຼອດນະທຸກຄົນ ວ່າເມືອງໄທເຂົາເອົາງົບມາຈາກທີ່ໄຫນ ຫຼືເປັນຂອງເມືອງໄທທັງໝົດບໍທຸກຄົນ? ເປັນຂອງປະເທດໄທທັງໝົດໃຊ່ໄໝ? ບ່າວພິມໄປເຫັນອັນຄອມເມັນ ຫຼາຍຄອມເມັນເລີຍທີ່ເຄີຍຖາມຜ່ານມາ ເຂົາບອກວ່າເປັນເງິນມາຈາກພາສີຂອງພີ່ນ້ອງຊາວໄທທັງໝົດ ຈິງໆ ໃຊ່ໄໝທຸກຄົນ? ດູຈາກນີ້ແຫຼະທຸກຄົນນະ ມັນບໍ່ແມ່ນນ້ອຍໆ. ນີ້ກໍຄືທີ່ທຸກຄົນເຫັນຜ່ານມາແຫຼະ ມີລົດໄຟອັນ ອະໄລນະ ເຂົາກຳລັງກໍ່ສ້າງເສັ້ນທາງລົດໄຟແລ້ວມີເຄນຕົກລົງມານະທຸກຄົນ. ແຕ່ບ່າວພິມມາສັງເກດວ່າ ມັນກໍແປກນະທຸກຄົນ ຢູ່ທີ່ເມືອງໄທແບບທາງກຳລັງກໍ່ສ້າງຢູ່ແລ້ວ ແບບເຂົາປ່ອຍໃຫ້ລົດຍົນ ລົດໄຟຟ້າວິ່ງຜ່ານ ລົດໄຟວິ່ງຜ່ານແບບປົກກະຕິນະ ຢູ່ດ້ານລ່າງນະທຸກຄົນ ເຫັນບໍ່? ມັນກໍອາດຈະສ່ຽງ ມີຄວາມສ່ຽງຢູ່ນະທຸກຄົນ. ນີ້ຄືກັນ ກໍມີລົດໄຟເກົ່າ ເສັ້ນທາງລົດໄຟເກົ່າຢູ່ຕິດເລີຍນະທຸກຄົນ ຢູ່ຕິດອັນດ້ານຂ້າງຂອງໂຄງສ້າງໃໝ່ແບບນີ້ເລີຍ. ອັນຖ້າວ່າມັນເກີດອະໄລສັກຢ່າງ ກໍອາດຈະມີຄວາມສ່ຽງຢູ່ນະທຸກຄົນ ຄືຄລິບເຫດການສອງສາມເຫດການຜ່ານມາຫັ້ນແຫຼະ ທີ່ທຸກຄົນໄດ້ເຫັນຫັ້ນນະທຸກຄົນ. ກໍຄືປະມານນີ້ນະ ທີ່ວ່າບ່າວພິມຢາກຈະຮູ້ທຸກຄົນນີ້. ແລ້ວກໍຕໍ່ມາກໍຈະເປັນເລື່ອງນີ້ທຸກຄົນ ແທ່ງຄອນກຣີດນີ້ນະທຸກຄົນ ໃຫຍ່ແຮງນະ ແທ່ງໜຶ່ງກໍລາຄາກໍບໍ່ແມ່ນຖືກໆນະທຸກຄົນ. ໂອ້ໂຫ ພີ່ນ້ອງ ໂຄງສ້າງຈຸດນີ້ໜ້າຈະແມ່ນສະຖານີແລ້ວບໍ ໃສ່ເສົາ ຫຼາຍເສົາກັນເລີຍ. ໂອ້ໂຫ ພີ່ນ້ອງ ບໍ່ມີເຫຼັກເລີຍ ຄອນກຣີດທັງແທ່ງ ເຫຼັກອາດຈະຢູ່ໃນຄອນກຣີດ. ໂອ້ ມາຍກອດ ທຸກຄົນ ໂອ້ຍ ບາງຄລິບເຂົາກໍບອກວ່າຢູ່ອະໄລນະ ມວກເຫຼັກ ມວກເຫຼັກນີ້ແມ່ນຈັງຫວັດບໍ່ທຸກຄົນ? ສະຖານີມວກເຫຼັກ ລົດໄຟຟ້າຄວາມເລັວສູງມວກເຫຼັກນີ້ປະມານນີ້ແຫຼະ. ກໍມີຫຼາຍທີ່ທີ່ວ່າລວບລວມມາໃຫ້ດູທຸກຄົນ. ນີ້ ມຸມນີ້ທຸກຄົນ ແຕ່ວ່າການສ້າງເສັດອອກມາສົມບູນແບບນີ້ແລ້ວ ກໍຮູ້ສຶກວ່າມັນງົດງາມຫຼາຍນະທຸກຄົນ. ມັນກໍບໍ່ໄດ້ເກະກະເວລາເຮົາຂັບລົດຍອກລົດຍົນໃນຊ່ວງທີ່ວ່າກໍ່ສ້າງຢູ່ນະທຸກຄົນ. ແຕ່ວ່າມັນກໍຈະມີເລື່ອງຂອງຄວາມສ່ຽງທີ່ ອະໄລນະ ຈະມີຄືເຫດການຜ່ານມານະທຸກຄົນ. ຖ້າວ່າສ້າງຢູ່ແລ້ວ ໃຫ້ລົດວິ່ງຜ່ານໄປຜ່ານມາໄດ້ເໝືອນກັບອັນ ອະໄລ ພະລາມ 2 ໃຊ່ໄໝ ທີ່ວ່າຖະຫຼົ່ມສຸດແລ້ວທຸກຄົນ. ນີ້ ມາເບິ່ງຫຼາຍໆມຸມທຸກຄົນ. ໂອ້ ພີ່ນ້ອງ ເຄນຂະໜາດຍັກສີເຫຼືອງໆນະ ຢູ່ດ້ານບົນທີ່ວ່າກຳລັງອັນ ທຳງານຍົກເອົາແທ່ງປູນຂຶ້ນໄປຂຶ້ນມານະທຸກຄົນ. ແລະຕໍ່ມາທຸກຄົນກໍຄົງຈະເປັນເລື່ອງທີ່ບ່າວພິມຢາກຈະຮູ້ນະ ກໍຄືເລື່ອງຂອງງົບຫັ້ນແຫຼະ. ຢາກຈະຮູ້ ໃຊ້ງົບເຍອະມາກ ແບ່ງມາທຳຖະໜົນໃຫ້ບ້ານບ່າວພິມຈັກເລັກຈັກໜ້ອຍເດີທຸກຄົນ. ມາສ້າງຖະໜົນເຂົ້າໝູ່ບ້ານຂອງບ່າວພິມນີ້ກໍພໍແລ້ວນະ. ມາທຳຖະໜົນຄອນກົງຄອນກຣີດ ຫຼືວ່າປູຢາງມາຕອຍກໍຍັງດີທຸກຄົນ. ນີ້ ຈຸດນີ້ກໍກຳລັງເທເສົາເລີຍທຸກຄົນ. ເມື່ອກີ້ ບໍ່ ທຸກຄົນສັງເກດບໍ່ ມັນຈະຊ້ອນກັນຂຶ້ນແບບນີ້ນະທຸກຄົນ ເປັນເໝືອນຖະໜົນ ເປັນເສັ້ນທາງທັບຊ້ອນກັນຂຶ້ນໄປ. ເວລາກໍ່ສ້າງກໍດ້ານລ່າງກໍວິ່ງ ລົດໄຟກໍວິ່ງຮັບຜູ້ໂດຍສານປົກກະຕິ ດ້ານບົນກໍກໍ່ສ້າງໄປ. ບ່າວພິມກໍວ່າມັນກໍບໍ່ແປກນະ ທີ່ແບບມັນເກີດເຫດຜ່ານມາທຸກຄົນ ເພາະວ່າມັນໄດ້ວິ່ງທຸກວັນທຸກວັນ ແລ້ວກໍເຂົາກໍທຳງານແບບນີ້ທຸກວັນທຸກວັນກັນຫັ້ນນະ ມັນເຮັດໃຫ້ມີຄວາມສ່ຽງ. ມາທຸກຄົນ ມາດູອີກຕື່ມ ນອກເມືອງຊານເມືອງ. ຫ່າງຫາຍໄປຫຼາຍວັນເລີຍ ບ່າວພິມກໍປະມານ 4 ວັນທຸກຄົນ. ພະຍາຍາມເອົາຄລິບມາໃຫ້ທຸກຄົນໄດ້ດູນະ ຄລິບດີໆງາມໆທຸກຄົນ. ນີ້ ຈຸດນີ້ເຫັນບໍ່ທຸກຄົນ ກຳລັງສ້າງເສັ້ນທາງລົດໄຟຢູ່ ກໍມີລົດຍົນວິ່ງຜ່ານຖະໜົນປົກກະຕິນະທຸກຄົນ ວິ່ງຜ່ານແບບນີ້ເລີຍນະ. ບ່າວພິມນຶກເຖິງອັນລ່າສຸດນີ້ເລີຍທຸກຄົນ ທີ່ວ່າມີອັນຄອນກຣີດຫຼົ່ນລົງມາທັບລົດຍົນຫຍັງຫັ້ນນະ ຢູ່ພະລາມ 2 ນີ້ ເຂົາກໍປ່ອຍໃຫ້ລົດວິ່ງຜ່ານໄປຜ່ານມາແບບນີ້ເລີຍນະ. ຫຼືວ່າມີທາງເວັ້ນໄໝທຸກຄົນ ແບບສາມາດເວັ້ນໄປທາງອື່ນບໍ່ ຫຼືວ່າຖ້າວ່າເວັ້ນແລ້ວເວັ້ນບໍ່ໄດ້ບໍ່? ນີ້ ອັນນີ້ກໍບ່າວພິມກໍບໍ່ຮູ້ນະທຸກຄົນ ກໍເລີຍວ່າເກີດຂໍ້ສົງໄສເທົ່ານັ້ນ. ມາດູຈຸດນີ້ທຸກຄົນ ພາບມຸມສູງ ບິນໃຫ້ດູເລີຍ. ໂອ້ຍ ກໍບໍ່ຄິດບໍ່ແປກຄືກັນທຸກຄົນ ວ່າເປັນຫຍັງຕ້ອງໃຊ້ເວລານານຂະໜາດນີ້. ດູຈາກອັນການສ້າງເດີທຸກຄົນ ຍາວສຸດລູກຫູລູກຕາ ແລ້ວກໍກ່ອນຈະເອົາຄອນກຣີດແຕ່ລະແທ່ງແຕ່ລະຊິ້ນຂຶ້ນໄປ ກໍມັນບໍ່ແມ່ນງ່າຍໆນະ ໃຊ້ເວລາຍາວນານ. ແຕ່ວ່າເສັດມາກໍສວຍງາມທຸກຄົນ ສວຍງາມເຫຼືອເກີນ ສວຍງາມສຸດໆເລີຍແຫຼະ ຄືທີ່ທຸກຄົນໄດ້ເຫັນນີ້ແຫຼະ. ນີ້ ຜ່ານໝູ່ບ້ານ ຜ່ານທົ່ງໄຮ່ທົ່ງນາຄືເກົ່າທຸກຄົນ. ດ້ານລ່າງກໍເປັນເສັ້ນທາງຂອງລົດໄຟເກົ່າທີ່ວ່າໃຊ້ງານຢູ່ ວິ່ງປົກກະຕິ. ດ້ານບົນກໍສ້າງຂຶ້ນມາໃໝ່ອີກ. ນີ້ຄືການສ້າງພັດທະນາປະເທດຂອງເມືອງໄທນະ ກັບການທຳຖະໜົນຫົນທາງຕ່າງໆທຸກຄົນ. ເອົາເງິນມາຈາກໃຫນເຍອະແຍະມາກມາຍກ່າຍກອງນະ ບອກບ່າວພິມກໍໄດ້ທຸກຄົນ. ຖ້າວ່າໃຈດີກໍແບ່ງມາໃຫ້ບ່າວພິມເດີທຸກຄົນ ທຳເສັ້ນທາງເຂົ້າໝູ່ບ້ານ ບ້ານຂອງບ່າວພິມຢູ່ດຽວນີ້ ຈັກ 4-5 ແສນແນ່ນະທຸກຄົນ. ຂອບຄຸນຫຼາຍໆຄົນນະ ນານໆທີກໍມາ ຄລິບຫົນທາງຂອງປະເທດໄທ ການພັດທະນາບໍ່ເຄີຍຢຸດນະທຸກຄົນ. ຂອບຄຸນຫຼາຍໆເດີທຸກຄົນ.